ສະບາຍດີທ່ານຜູ້ຊົມເນາະ, ຄລິບນີ້ກະມາລ້າງເຄື່ອງລືມລະຫັດໜ້າຈໍເນາະ, ເປັນ Realme C21 ປີ 2021 ເນາະ, ບໍ່ແມ່ນ C21 C11 ເນາະ, ບໍ່ແມ່ນ C21 C11 C21 ປະມານນີ້. ເຮັດຄືກັນໄດ້ເບິດເລີຍເນາະ. ໂຕນີ້ກໍຄືມັນຈະວາດລະຫັດບໍ່ຖືກເນາະ, ມັນນັບຫຼາຍເປີເຊັນເລີຍເນາະ. ເອົາມາເບິ່ງວິທີກັນເລີຍເນາະ. ວິທີທຳອິດກໍຄືໃຫ້ເຮົາປິດເຄື່ອງໃຫ້ສະໜິດກ່ອນເນາະ, ປິດເຄື່ອງໃຫ້ສະໜິດ ລູບລົງມາເນາະ, ປະມານນີ້ເນາະ. ຫຼັງຈາກນັ້ນໃຫ້ບີບສອງປຸ່ມນີ້ພ້ອມກັນຍັ້ນໄວ້ເນາະ, ປຸ່ມປິດເປີດກັບປຸ່ມມອນສຽງນີ້ເນາະ. ເດີເນາະ, ເອົາເບິ່ງນຳກັນເນາະ, ໜຶ່ງ ສອງ ສາມ ຍັ້ນໄວ້ເນາະ, ຍັ້ນໄວ້ຈົນມັນຂຶ້ນເນາະ. ຖ້າມັນບໍ່ເກາະກໍເຮັດຈົນມັນເກາະເນາະ, ມັນເກາະແລ້ວມັນຊິໄດ້ແລ້ວເນາະ. ໂຕນີ້ໃຊ້ເວລາເນາະ, ໃຊ້ເວລາຢູ່ໜ້ອຍໜຶ່ງເນາະ. ມັນຂຶ້ນມາແລ້ວໃຫ້ປ່ອຍປຸ່ມປິດເປີດອອກເນາະ, ຖ້າວ່າມັນຂຶ້ນມາເນາະ. ດົນເນາະ, ໄດ້ຢູ່ບໍ່ລະ? ໄດ້ຢູ່ບໍ່ເນາະ? ຄືດົນແທ້ລອບນີ້ເນາະ. ບໍ່ໄດ້ກໍເຮັດຈົນມັນໄດ້ເນາະ, ມັນຊິຂຶ້ນມາແລ້ວມັນໄດ້ໂລດເນາະ. ນີ້ເນາະ, ປ່ອຍປຸ່ມປິດເປີດເນາະ, ຈົ່ງໄວ້ແຕ່ປຸ່ມມອນສຽງເນາະ. ນີ້ ນີ້ເນາະ, ນີ້ເນາະ, ຈະມາເປັນແບບນີ້ເນາະ. ຫຼັງຈາກມັນມາເປັນແບບນີ້ ໃຫ້ບີບປຸ່ມປິດເປີດບາດໜຶ່ງເນາະ, ແລ້ວກໍນີ້ເນາະ ບີບປຸ່ມເລັ່ງສຽງ. ຫຼັງຈາກນັ້ນໃຫ້ໃຊ້ໂຕເພີ່ມສຽງລົດສຽງນີ້ ເລື່ອນລົງມາຫາຄຳວ່າ Wipe Data Format Reset ເນາະ, ແລ້ວກົດປຸ່ມປິດເປີດເພື່ອຢືນຢັນເນາະ. ໂອ້ໂຫ ໄວເກີນ, ຫຼຸດໄປແລ້ວ. ສົງໄສຂຶ້ນຮອດເທິງເນາະ, ດຽວເບິ່ງໄປເນາະ, ເພາະວ່າມັນໄວໂພດມື້ກີ້ນີ້ເນາະ. ອັນນີ້ຄືມັນຂຶ້ນ ມັນວິດໄປແລ້ວເນາະ. ຂຶ້ນບໍ່ ຫຼື ລ້າງ? ໜ້າຈະເປັນລ້າງເນາະໂຕນີ້. ເພາະວ່າເຮົາກົດປຶບແລ້ວມັນ ໜ້າຕ່າງມັນໄປໄວໂພດເນາະ. ໂຕນີ້ຈະໃຊ້ເວລາເນາະ, ຈະໃຊ້ເວລາ. ໂອ້ ສະແດງວ່າບໍ່ເກາະເນາະໂຕນີ້ເນາະ. ເອົາໃໝ່ເນາະ, ເອົາໃໝ່ ເອົາໃໝ່ອີກບາດໜຶ່ງເນາະ. ປິດເຄື່ອງເນາະ, ນີ້ເນາະ. ຫຼັງຈາກນັ້ນໃຫ້ບີບເນາະ, ບີບພ້ອມກັນເນາະ, ໜຶ່ງ ສອງ ສາມ, ບີບຈົນມັນເກາະເນາະ. ເຮັດຜິດພາດໄປໜ້ອຍໜຶ່ງກີ້ນີ້ເນາະ, ເບິ່ງໃໝ່ອີກບາດໜຶ່ງເນາະ. ໂຕນີ້ຈະໃຊ້ເວລາຢູ່ດົນເຕີບເນາະ ເວລາເຮົາບີບ. ລອງເບິ່ງນຳກັນເນາະ, ເປັນຈັ່ງໃດ ມັນຊິຜ່ານຢູ່ບໍ່ເນາະ. ໂຕນີ້ເຄື່ອງກໍບໍ່ໄດ້ເຮັດດົນແລ້ວເນາະ. ໂອ້ ໃຊ້ເວລາດົນຢູ່ເດ້ນີ້. ນີ້ເນາະ, ປ່ອຍປຸ່ມປິດເປີດອອກເນາະ. ນີ້ ໃຫ້ຍັງແຕ່ປຸ່ມມອນສຽງນີ້ເນາະ. ນີ້ເນາະ, ຂຶ້ນມາແລ້ວໃຫ້ບີບປຸ່ມປິດເປີດນີ້ບາດໜຶ່ງ, ແລ້ວບີບປຸ່ມເພີ່ມສຽງນີ້ບາດໜຶ່ງເນາະ. ປຶບ ປຶບ ບໍ່ໄດ້ເນາະ, ບໍ່ໄດ້ ໃຫ້ບີບອີກບາດໜຶ່ງ, ບີບຈຶ້ງໄວ້ກໍໄດ້ນີ້ເນາະ, ປະມານນີ້. ແລ້ວເລື່ອນລົງມາເນາະ, ເລື່ອນລົງມາຫາຄຳວ່າ Wipe Data Format Reset. ເອົ້າ ມັນໄວໂພດເນາະ, ເອົາໃໝ່ອີກບາດໜຶ່ງ. ປຶບ ຫຼັງຈາກນັ້ນໃຫ້ເລື່ອນຄຳວ່າ Format Data Reset ເນາະ, ແລ້ວກົດປຸ່ມປິດເປີດ ຄອນເຟີມມັນເລີຍເນາະ. ປຶບ ໂອ້ ປຸ່ມນີ້ບໍ່ຢາກໄດ້ເນາະ, ສະເພາະມັນຈັ່ງຊ້າເນາະ. ປົກກະຕິຖ້າປຸ່ມນີ້ໄດ້ມັນຈະໄວເນາະ. ນີ້ເນາະ, ໂຕນີ້ຄືລ້າງແລ້ວລຽບຮ້ອຍ, ຫຼັງຈາກນັ້ນມີແຕ່ລໍເນາະ. ນີ້ເນາະ, ໂອ້ ຈະໃຊ້ເວລາຢູ່ດົນເຕີບເນາະ ໂຕນີ້ເນາະ. ນີ້ເນາະ, ຫຼັງຈາກເຮົາລ້າງຂຶ້ນມາເນາະ, ລະຫັດໜ້າຈໍມັນຈະຫາຍໄປ, ແຕ່ມັນຈະໄປຕິດມິວແທນເນາະ, ຖ້າວ່າເຄື່ອງໃດມີມິວສິງຢູ່ໃນໆເນາະ. ແຕ່ຖ້າວ່າເຄື່ອງໃດບໍ່ມີມິວສິງຢູ່ໃນໆ ກໍແມ່ນລະຫັດໜ້າຈໍຫຼຸດໄປເລີຍເນາະ. ແຕ່ຖ້າວ່າມີມິວຕິດຢູ່ໃນໆເນາະ, ເຮົາຊິມາເຮັດຄລິບປົດອີກຄລິບໜຶ່ງເນາະ. ໂຕນີ້ຄືລ້າງລະຫັດໜ້າຈໍເນາະ. ດຽວໂຕນີ້ເຮົາຊິຢຸດຄລິບໄວ້ເນາະ ເພື່ອບໍ່ໃຫ້ຄລິບຍາວເນາະ. ມັນຂຶ້ນມາແລ້ວຈັ່ງມາເບິ່ງຕໍ່ເນາະ. ໂອເຄເນາະ, ຂຶ້ນແລ້ວເນາະ. ຫຼັງຈາກມັນຂຶ້ນມາໃຫ້ກົດປຸ່ມປິດເປີດນີ້ ປຶບ ໄປບາດໜຶ່ງເນາະ. ໂອເຄ ຫຼັງຈາກນັ້ນກໍມີແຕ່ລໍບາດນີ້ເນາະ. ໂຕນີ້ຈະໃຊ້ເວລາຢູ່ປະມານ 1 ຫາ 2 ນາທີເນາະ ອີງຕາມເນາະ ບາງເຄື່ອງກໍໄວ ບາງເຄື່ອງກໍຊ້າເນາະ. ໂຕນີ້ເຮົາຊິຢຸດຄລິບໄວ້ເນາະ ຈົນຖ້າມັນຂຶ້ນມາແລ້ວເຮົາຈັ່ງຊິໄປຕໍ່ເນາະ. ຫຼັງຈາກທີ່ເຮົາລໍດົນພໍສົມຄວນເນາະ ມັນຂຶ້ນມາມັນກໍຊິວ່າສະບາຍດີເນາະ. ໃນໂຕນີ້ມັນຊິໃຫ້ເລືອກພາສາເນາະ ໃຫ້ເລືອກພາສາ. ໂຕນີ້ຄືມັນຕິດແນ່ນອນເນາະ ສັງເກດໂຕນີ້ເນາະ ສັງເກດກາກະແຈເນາະ. ອ້າວ ດຽວເຊບເຂົ້າໄປເບິ່ງເນາະ ຕິດແນ່ນອນເນາະ ໂຕນີ້ເນາະ ຕິດແນ່ນອນ ຕິດແນ່ນອນເນາະ. ນີ້ເນາະ ມັນຈະບໍ່ໃຫ້ຂ້າມເນາະ. ບາດນີ້ເຮົາໃສ່ລະຫັດ Wi-Fi ລອງເບິ່ງເນາະ. ໂຕນີ້ຕິດແນ່ນອນເນາະ ແຕ່ວ່າລະຫັດໜ້າຈໍນະຫຼຸດແລ້ວ ແຕ່ວ່າມັນໄປຕິດເມວຕໍ່ເນາະ. ໂຕນີ້ເຮົາຈະມາປົດເມວ ປົດເມວຕໍ່ເນາະ. ຖ້າບໍ່ປົດເມວກໍຄືເຂົ້າໜ້າຫຼັກບໍ່ໄດ້ເນາະ. ນີ້ເນາະ ມັນຈະເຂົ້າໜ້າຕ່າງບໍ່ໄດ້. ໂຕນີ້ກໍໃຊ້ເວລາຢູ່ໜ້ອຍໜຶ່ງເນາະ. ຫຼັງຈາກມັນຂຶ້ນມາແລ້ວ ມັນຊິບອກວ່າໃຫ້ໃສ່ເມວ ຫຼືວ່າລະຫັດໂຕນັ້ນເນາະ. ນີ້ເນາະ ມີແຕ່ລໍເນາະ ດຽວລໍຖ້າເບິ່ງມັນຂຶ້ນມາ. ຫຼັງຈາກເຮົາລໍເນາະ ແລ້ວບວກ copy ເນາະ ໄປຕໍ່ເລີຍ. ນີ້ເນາະ ມັນຈະມາຕິດຢູ່ນີ້ຄືເກົ່າເນາະ ເພາະສະນັ້ນເຮົາຕ້ອງປົດເນາະ ໂຕນີ້ມັນມາຕິດເມວຄືເກົ່າເນາະ. ໂຕນີ້ຄືມັນຕ້ອງການເມວເກົ່າເນາະ ຖ້າວ່າບໍ່ມີເມວເກົ່າກໍໄປຕໍ່ບໍ່ໄດ້ເນາະ. ດຽວມາເບິ່ງຄລິບຕໍ່ໄປເນາະ ຄລິບ FRP ຂອງ Realme C21 ເນາະ ຊິເວົ້າ C21 ນີ້ແຫຼະ C11 2021 ເນາະ. ເອົາ ຄລິບນີ້ຈະຈົບພຽງເທົ່ານີ້ເນາະ ແລ້ວມາຕໍ່ອີກຄລິບຕໍ່ໄປ ເປັນການປົດເມວໂຕນີ້ເນາະ.